ແບບຢ່າງທີ່ດີ, ຊາວບ້ານນາເມືອງແສນ ພ້ອມກັນສ້າງຂົວຂ້າມນ້ຳດ້ວຍຕົນເອງ. ບໍ່ມີຫຍັງເປັນໄປບໍ່ໄດ້ ຫາກປະຊາຊົນໃນບ້ານພ້ອມໃຈກັນເສຍສະຫຼະຊັບສິນເງິນຄຳ ແລະ ເຫື່ອແຮງປຸ້ມລຸມສຸມໃສ່ ໃນການກໍ່ສ້າງຂົວຂ້າມນ້ຳດ້ວຍຕົນເອງຈົນສຳເລັດ. ໃນວັນທີ 22 ພຶດສະພາ 2026 ຂະບວນການກໍ່ສ້າງຂົວນ້ຳລົ້ນຫ້ວຍນ້ຳຂຶ້ນ ທີ່ຕັ້ງຢູ່ບ້ານນາເມືອງແສນ ເມືອງວິລະບູລີ ແຂວງສະຫວັນນະເຂດ ແມ່ນພວມໄດ້ຮັບການຈັດຕັ້ງປະຕິບັດຢ່າງຂະຫຍັນຂັນແຂງ ແລະ ໃກ້ຈະສຳເລັດເປັນຮູບເປັນຮ່າງ ພາຍຫຼັງທີ່ໄດ້ເລີ່ມລົງມືກໍ່ສ້າງມາແຕ່ທ້າຍເດືອນເມສາ 2026 ທີ່ຜ່ານມາ. ການລົງຕິດຕາມ ແລະ ນຳພາການກໍ່ສ້າງໃນຄັ້ງນີ້ ນຳພາໂດຍທ່ານ ສຸກສາຄອນ ໂພທິລາດ ເລຂາພັກເມືອງ ເປັນຜູ້ນຳພາຊີ້ນຳຢ່າງໃກ້ຊິດ, ມີບັນດາທ່ານການນຳຂັ້ນເມືອງ, ກຳລັງອ້າຍນ້ອງຊາວໜຸ່ມຕະລຸມບອນຂັ້ນເມືອງ, ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ. ໂອກາດດັ່ງກ່າວ, ຄະນະການນຳຂັ້ນເມືອງຍັງໄດ້ມອບທຶນຮອນປະກອບສ່ວນເຂົ້າໃນການກໍ່ສ້າງຂົວແຫ່ງນີ້ ເປັນຈຳນວນເງິນ 10 ລ້ານກີບ ເພື່ອເປັນການຊຸກຍູ້ ແລະ ເພີ່ມທຶນຮອນໃນການຈັດຊື້ອຸປະກອນ. ພ້ອມກັນນັ້ນ, ກໍມີຫຼາຍພາກສ່ວນ ທັງພາກລັດ, ພາກເອກະຊົນ ແລະ ພໍ່ແມ່ປະຊາຊົນພາຍໃນບ້ານ ທີ່ໄດ້ພ້ອມກັນສະຫຼະທັງແຮງກາຍ, ແຮງໃຈ ແລະ ວັດຖຸອຸປະກອນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໂຄງການກໍ່ສ້າງຂົວນ້ຳລົ້ນຫ້ວຍນ້ຳຂຶ້ນແຫ່ງນີ້ ມີຂະໜາດຄວາມຍາວ 48 ແມັດ, ຄວາມກວ້າງ 4 ແມັດ, ຄວາມໜາ 20 ຊັງຕີແມັດ, ຄວາມສູງ 2 ແມັດ.